ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງມິກເຣນ ກັບເກມ Need for Speed Heat ອີກແລ້ວ. ມື້ນີ້ເຮົາຊິມາແຕ່ງລົດລຸ້ນ Audi R8 V10 ໜ້າຈະແມ່ນເຄື່ອງຈັກຂອງມັນຕິເບາະ Performance 19 ໜ້າຈະຂອງປີ 2019 ຕິເບາະ. ມາແຕ່ງພາຍໃນກັນກ່ອນ. Stock Engine ນີ້ ນີ້ສຸດ. ເຖິງແມ້ວ່າ Top Speed ມັນຈະຫຼຸດມາໜ້ອຍໜຶ່ງ ຫຼຸດມາໜຶ່ງ ແຕ່ຢ່າມັນເຖາະ ບາຍ 450,000 ປາຍ. ສ່ວນພວກພາດພວກນີ້ອາດຈະໃສ່ແບບຂອງລົດເກົ່າໆເນາະ ໃສ່ Ultimate Pass ໄປ. Ultimate Pass ແຕ່ໂຕນີ້ຕ້ອງມາເບິ່ງວ່າໂຕໃດໃຫ້ຫຼາຍສຸດ. ນີ້ ເຈີແລ້ວ ເຊິ່ງເຮົາມີຢູ່ Dual Turbo. ດຽວແປັບໜຶ່ງ ຢາກຊື້ແບບໂຕນີ້ ເພາະໂຕນັ້ນມັນ 5 ຄູນ 3 ໄດ້ປະມານຫ້າ ມັນອອກໜ້ອຍ. ໃສ່ໂຕນັ້ນເປັນສາມ ປະມານສ່ຳນີ້ອະ ສອງອັນສຸດທ້າຍບໍ່ໃສ່ເລີຍເດ້. ມາແຕ່ງພາຍນອກກ່ອນນີ້ ບໍ່ດີ ເອົາລໍ້ກ່ອນເລີຍ. ໂຕເກົ່າສະຕັອກຂອງມັນອີກອັນໜຶ່ງກໍດີນະ ເທ່ເດ້. ເອີຍ ອັນນີ້ແຫຼະ ບໍ່ຕ້ອງເລືອກຫຍັງຫຼາຍ ເຈີອັນອື່ນມັນປ່ຽນສີຄືເກົ່າ ໃຊ້ນັ້ນບໍ່ໄດ້. ແບມໂບ້ນະ ເປັນແບມໂບ້ແບບໃດ? ແບມໂບ້ແບບນີ້ແຫຼະ. ເອີຍ ບໍ່ແມ່ນ ດິສເບຣກ ໂຕຂີດ ຄືກັນທຸກຄັນ. ໂອເຄ ມາ ສະເກີດ ໂຕໃດດີ? ໂອຈີບໍ? ໂອຈີມັນລຽບລັດ ກະທັດລັດ. ນີ້ກະຊິມີສີດຳອອກມາ ອອດີ້ແມ່ນສີຂາວ ເອີຍ ສີຟ້າມາເລີຍ. ໂຕນີ້ເນາະ ມີສີຄາບອນຕັດໜ້ອຍໜຶ່ງ. ລະຫວ່າງຫົກກັບສອງ ສອງມັນຊິເບິ່ງຄືສະປອດເດ ຫຼືບໍ່ຕ້ອງປ່ຽນ ອັນເກົ່າກໍດີແລ້ວ. ເອີ ອັນເກົ່າກໍດີແລ້ວ ໂຕ ບໍ່ຕ້ອງປ່ຽນ ຮູດມາ ແຕ່ງໃໝ່ເນາະ RG ນີ້ ຮູດອັນເກົ່າກໍດີຢູ່ເດ້ ວິນໂດຕ່ຳສຸດ. ເຟນເດີ ໂອ້ ອັນນີ້ມັນເຮັດໃຫ້ໜ້າມັນໃຫຍ່ເກີນໄປ ນີ້ແຫຼະ ແຕ່ງໜ້ອຍ ພໍດີ ສີດຳຄືເກົ່າ. ບໍ່ໃສ່ ເກະກະ ນີ້ ຕົວນີ້ມັນ ເຂົ້າຕາແມ່ນສາມ ສາມກັບໂຕ OG. ສາມໄປ ນີ້ສະເຕັບຊົງຄືເກົ່າ ອອກມາຫຼາຍເກີນກະບໍ່ມັກ. ຕົວນີ້ແຫຼະ. ໜ້າແລ້ວ ທາງຫຼັງ ເອົາໃຫ້ເຂົ້າກັນ ສະປອຍເລີ ສະເຕັບນ້ອຍ ອັນນ້ອຍ ບໍ່ສູງ ບໍ່ຫວືຫວາເກີນໄປ. ຄົນຢືນຢູ່ບັງເວີຍ ອີ ເຂົ້າໃຈແລ້ວແຫຼະ ນ້ອຍ ລຽບຫຼູ ຕົວນີ້ແຫຼະ ໄລເຊັນເພລດ ເຟຣມສີດຳ. ແບັກກຣາວ ຕົວນີ້ເນາະ ແບັກກຣາວ ມາແຕ່ດຽວ ແບັກກຣາວ AG77 ໃສ່ບໍ່ໄດ້ນີ້ 77 ເອົ້າ 77 ແອັກເຊັບ ບຳເປີ ແຕກຕ່າງກັນຈັ່ງໃດວະ? ໂອ້ ແຕກຕ່າງໝ່ອງອັນນັ້ນ ອັນນີ້ມັນຄືຊິມີຄືດ້ານຂ້າງຂອງສະຫຼາມ ຄີບສະຫຼາມ ແມ່ນບໍ່ວະ? ເຂົາເອີ້ນວ່າຄີບຫວາ? ສ່ວນອັນນີ້ບໍ່ມີຫຍັງເລີຍ ສ່ວນອັນນີ້ຈະມີຄືອີ່ຫຍັງສັກຢ່າງຢູ່ຂ້າງໆທໍ່ຫັ້ນ ຄີບສະຫຼາມບໍ? ເຫຼືອແບບລຽບໆດີ ແບບລຽບໆນີ້ແຫຼະວະ ລຽບຫຼູ ຕາມສະໄຕ ດິຟຟິວເຊີ ບໍ່ເອົາໃຫຍ່ ດຽວມັນເກະກະ ມັນເກະກະເກີນ. ເຮີ້ຍ ນີ້ກໍໄດ້ຢູ່ເດ້ ນີ້ ມີເຈັດ ອັນນີ້ໂລ່ງເກີນໄປ ອັນນີ້ບໍ່ມີໂຕຂີດໆອັນນັ້ນ ສ່ວນໂຕນີ້ຈະຮູ້ສຶກໂລ່ງ ເຈັດ ໄປ. ທໍ່ ບໍ່ຍືດອອກມາຫຼາຍເກີນໄປ ບໍ່ເອົາ ເອີຍ ນີ້ແຫຼະ ພໍກັບສີຄາບອນດີ ທ້າຍລົດ ບໍ່ດຳເກີນໄປ. ຊິສເຕັມ ເຫຼືອອັນດຽວກະໃສ່ອັນດຽວນີ້ແຫຼະ ໂອເຄ ສີ ດຽວຄວາມສູງລົງໃຫ້ສຸດ ສຽງຈັກ ຕໍ່ອາເກຣສຊີບແມ່ ສະຕັອບ ປະມານນີ້ແຫຼະ. ປອກແປະ ປອກແປະນີ້ ເອຟເຟັກ ໃນຕັດຄໍເລີສີ ບໍ່ເອົາ ບໍ່ເອົາ ແອດຊັສເພັນຊັນ ສີແປບໍ່ເອົາ ສີບາດນີ້ ເຮີ້ຍ ໄດ້ຢູ່ໃດ໋ ສີເທົານີ້ ເທ່ຢູ່ເດ້. ໄປ ບໍ່ຕ້ອງເລືອກຫຍັງຫຼາຍ. ໂອເຄ ພ້ອມທີ່ຈະລົງສະໜາມ. ເບິ່ງແມ ສະແຕັດມັນທຸກຢ່າງ 10 ໄຮສະປີດ 9.9 ກະຕັດໃຫ້ຂຶ້ນ 10 ຊະ ແຕ່ພາວເວີ 8.4 ນີ້. ຊ່ວຍຫຍັງບໍ່ໄດ້ແລ້ວ. ມາ ເດຕາໜຶ່ງ ໄນຕາໜຶ່ງ ອອดี้ R8 ໃນລະຫວ່າງຂັບອາດຈະງຽບໆ ເປີດເພງຟັງຊິວໆ. ໂອ້ຍ ແຕ່ລ້ຽວຍາກ ລ້ຽວຍາກເລີຍ. ເອີຍ ອັນນີ້ຄລິບກ່ອນທີ່ເຮົາອັນນັ້ນຫຼິ້ນແລ້ວ ຕ້ອງເອົາບ່ອນໃໝ່ ມັນໜ້າເບື່ອ. ບ່ອນນີ້ດີກວ່າ. ໄປ. ເອີ ບາດນີ້ 62,000 ສີຖະຫຼອກໄປເບິດແລ້ວ. ມາ ບາດນີ້ ຕອນແລງ ໄປ. ເຮີ້ຍ ໝົດຄັນໜຶ່ງໄປເລີຍ. ໂອເຄ ສຳລັບຄລິບນີ້ຊິມີແຕ່ເທົ່ານີ້ແຫຼະ. ຫວັງວ່າຊິມັກການແຕ່ງລົດຈັ່ງຊີ້ ຄລິບຈັ່ງຊີ້ອີກ. ໂອເຄ ສຳລັບຄລິບນີ້ກະໄວ້ພຽງເທົ່ານີ້. ເຈີກັນຄລິບໜ້າກັບຄັນໜ້າ. ບາຍ.